ນະປ່າທີ່ອຸດົມສົມບູນແຫ່ງໜຶ່ງ ຍັງມີຊ້າງໂຕໃຫຍ່ໂຕໜຶ່ງ. ຊ້າງໂຕນີ້ມັນເປັນຊ້າງທີ່ມັກໂອ້ອວດໃນຂະໜາດໂຕ ແລະ ພະລະກຳລັງຂອງໂຕເອງຫຼາຍ. ແຕ່ລະມື້ມັນຈະທ່ຽວເຮັດໃສ່ຊາວບ້ານຊາວຊ່ອງເຂົາໄປທົ່ວ ເພື່ອໂອ້ອວດໃນພະລະກຳລັງຂອງໂຕເອງ. ມື້ໜຶ່ງ ຊ້າງໂຕນີ້ຍ່າງໄປແລ້ວໄປເຈີກັບນົກແກ້ວໂຕໜຶ່ງທີ່ຢູ່ໃນກົກໄມ້. ຊ້າງເວົ້າເຍີ້ຍນົກແກ້ວໃນຂະໜາດໂຕຂອງນົກແກ້ວທີ່ນ້ອຍ, ແຕ່ນົກແກ້ວກໍເວົ້າໃສ່ຊ້າງຄືນ, ຈຶ່ງເຮັດໃຫ້ຊ້າງເກີດຄວາມບໍ່ພໍໃຈ. ແລ້ວຫຼັງຈາກນັ້ນ ຊ້າງກໍໃຊ້ງວງສັ່ນກົກໄມ້ໄປເລື້ອຍໆ ຈົນເຮັດໃຫ້ນົກແກ້ວນັ້ນໜີອອກໄປ. ຊ້າງເວົ້າຂີ້ໂມ້ເລື່ອງພະລະກຳລັງຂອງໂຕເອງ, ແຕ່ໃນແຖວນັ້ນກໍມີຮັງມົດພໍດີ. ຊ້າງທີ່ເຫຼືອກຕາໄປເຫັນຮັງມົດ ກໍເລີຍຍ່າງເຂົ້າມາຫາມົດ ກະວ່າຊິເຮັດໃສ່ມົດ. ໃນຂະນະນັ້ນມົດກຳລັງຊິເຂົ້າຮັງ. ຊ້າງເລີຍເວົ້າໃສ່ຂະໜາດໂຕອັນນ້ອຍນິດຂອງມົດ, ແຕ່ມົດກໍເວົ້າໃສ່ຄືນວ່າຊ້າງນະໃຫຍ່ແຕ່ບໍ່ມີສະໝອງ. ຊ້າງພໍໄດ້ຍິນແບບນັ້ນກໍເລີຍຂູ່ວ່າຊິຢຽບຮັງຂອງມົດຖິ້ມ. ມົດເມື່ອໄດ້ຍິນແບບນັ້ນກໍເກີດຄວາມຢາກຮ້າຍ, ແຕ່ມົດກໍຄິດແຜນບາງຢ່າງອອກ. ໃນຂະນະທີ່ຊ້າງນັ້ນຫຼັບຢູ່, ມົດກໍເລີ່ມດຳເນີນການແຜນມັນໄປຕໍ່. ມົດໄດ້ຍ່າງເຂົ້າມາໃກ້ເຂົ້າ, ໃກ້ເຂົ້າ, ໃກ້ເຂົ້າ. ຫຼັງຈາກນັ້ນ ມົດກໍໄດ້ໂດດເຂົ້າໄປໃນງວງຂອງຊ້າງ. ມົດໄດ້ເຂົ້າໄປໃນງວງຂອງຊ້າງ ແລະ ທຳການຂີດຂວດງວງ ເຮັດໃຫ້ຊ້າງນັ້ນເກີດຄວາມເຈັບປວດຢ່າງທີ່ສຸດ. ເມື່ອມົດໄດ້ຍິນສຽງຊ້າງຮ້ອງ, ມົດຍິ່ງຂີດຂວດແຮງຂຶ້ນ, ແຮງຂຶ້ນ, ແຮງຂຶ້ນ. ຊ້າງນັ້ນທັງເຈັບ ແລະ ກໍຮ້ອງໄຫ້ໄປເລື້ອຍໆ, ເລື້ອຍໆ, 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 ຈົນໃນທີ່ສຸດ ເມື່ອມົດພໍໃຈໃນການເຮັດໃຫ້ຊ້າງເຈັບແລ້ວ, ມົດກໍໄດ້ອອກມາ. ຊ້າງຕົກໃຈຫຼາຍທີ່ເຫັນວ່າທີ່ໂຕເອງເຈັບມານັ້ນເປັນຝີມືຂອງມົດ. ມົດໄດ້ເວົ້າສັ່ງສອນຊ້າງ ແລ້ວບອກວ່າຢ່າມາຫຍຸ້ງກັບມັນອີກ. ຊ້າງເມື່ອໄດ້ຍິນແບບນັ້ນກໍເລີຍສຳນຶກຜິດ ແລ້ວຍ່າງໄຫ້ກັບເມືອບ້ານ.